ທຸກຄົນມາທີ່ງານບຸນກິນຈຽງຂອງຊົນເຜົ່າມົ້ງຢູ່ທີ່ ສປປ ລາວເນາະພີ່ນ້ອງເນາະ. ວ້າວ ໃຫ້ຈັກຄະແນນພີ່ນ້ອງ ມື້ນີ້ເປັນສາວມົ້ງ? ຂໍຫຼິ້ນນຳໄດ້ບໍ່ເຈົ້າ? ງາມໆແບບນີ້ຢາກຊາບຄ່າດອງເດ້ ເທົ່າໃດເນາະ? ບໍ່ມີຄ່າດອງ ໃຫ້ຟຣີ. ນີ້ ຕັດຊຸດງາມໆແບບນີ້ແພງບໍ່? ບາງເທື່ອເອື້ອຍມີໂອກາດເອື້ອຍຢາກໄປຕັດຊີ້ນະ. ໝົດຊຸດເຮົາທັງໝວກ ເຄື່ອງປະດັບ ແລະຊຸດນີ້ປະມານເທົ່າໃດ ບອກໄດ້ບໍ່? ປະມານລ້ານໜຶ່ງ ລ້ານປາຍ. 누나 맨날 봬요. 올게요. ແປວ່າຫຍັງ? ມາກິນຈຽງນຳກັນ. ສະບາຍດີພີ່ນ້ອງ ຂໍຕ້ອນຮັບທຸກຄົນເຂົ້າສູ່ຊ່ອງນ້ອງພຸດທະສອນ Channel. ມື້ນີ້ນ້ອງພາທຸກຄົນມາທີ່ງານບຸນກິນຈຽງຢູ່ທາງປະເທດລາວເນາະ. ຖືວ່າງານນີ້ເປັນງານໃຫຍ່ປະຈຳປີເລີຍຂອງຊົນເຜົ່າມົ້ງເນາະ ທັງປະເທດລາວເອງ ແລະກະທັງທົ່ວໂລກກັນເລີຍ. ແລ້ວກໍດຽວຈະພາໄປເບິ່ງບັນຍາກາດງານເທດສະການມ່ວນໆດີໆແບບນີ້ເນາະ. ນີ້ ມື້ນີ້ນ້ອງເອງກໍມານຳຊຸດ ທະແດນ ນີ້ ງາມຢູ່ບໍ່ພີ່ນ້ອງ? ຄືຢູ່ບໍ່? ໄປເຊົ່າມາເນາະ ຊົ່ວໂມງເຄິ່ງ 200,000 ເນາະ. ຄັນຫາກວ່າໝົດມື້ລະແມ່ນ 450,000 ສາມາດມາເລືອກເຊົ່າຢູ່ໃນງານໄດ້ເລີຍເດີ. ໄປ ດຽວເຮົາຈະພາທຸກຄົນໄປຍ່າງເລາະເບິ່ງບັນຍາກາດບຸນກິນຈຽງຢູ່ທາງຝັ່ງລາວກ່ອນເນາະພີ່ນ້ອງເນາະ. ແລະທາງບ້ານຂອງທຸກຄົນເດ ເລີ່ມກັນລະຫວາເນາະ? ຖືວ່າຕື່ນເຕັ້ນເດ້ ປີນີ້ເປັນປີແລກອີ່ຫຼີທີ່ວ່ານ້ອງໄດ້ໃສ່ຊຸດຫຍັງແບບນີ້. ໄປ ດຽວເຮົາໄປເລາະເບິ່ງສາວໆ ໜຸ່ມໆ ແລະກະກິດຈະກຳພາຍໃນງານກັນເລີຍດີກວ່າ. ໄປ. ໂອ້ຍ ຕອນນີ້ໜຸ່ມສາວມາກັນຫຼາຍເລີຍເນາະພີ່ນ້ອງເນາະ. ແຕ່ລະຄົນກໍຈະໃສ່ສວມເສື້ອຜ້າທີ່ປະດັບດ້ວຍເຄື່ອງເງິນ. ເຮົາຍ່າງມານີ້ ຕັ້ງແຕ່ເຮົາເຂົ້າງານມານີ້ພີ່ນ້ອງ ໄດ້ຍິນສຽງບໍ່? ກຸ້ງກິ້ງ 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 ເປັນສຽງຈາກເຄື່ອງປະດັບ ທັງມົງກຸດເອງ ທັງຊຸດເອງເນາະພີ່ນ້ອງເນາະ. ອັນນີ້ບໍ່ນຸ່ງຊຸດນຳກັນ? ບໍ່ຢາກນຸ່ງນະ. ອໍ ບໍ່ໄປໃນນຳກັນບໍ່? ໂອເຄ. ວ້າວ ສະບາຍດີ ຂໍຖາມແດ່ເຈົ້າ ອັນນີ້ແມ່ນຫຍັງ? ເຂົາເຈົ້າເຮັດກິດຈະກຳຫຍັງກັນຢູ່ໃນ? ໂຍນໝາກຄ້ອນ. ໂຍນໝາກຄ້ອນ. ໂດຍ. ອໍ ບໍ່ເຂົ້າໄປໂຍນນຳກັນບໍ່? ບໍ່. ປະພີ່ນ້ອງ ດຽວເຮົາຈະເຂົ້າໄປໂຍນໝາກຄ້ອນກັນເນາະ. ຊຶ່ງອັນນີ້ກໍເປັນອີກກິດຈະກຳໜຶ່ງເນາະ ໃນເທດສະການບຸນກິນຈຽງແບບນີ້ເນາະ ກໍເປັນເພື່ອການທັກທາຍ ແລະກໍເປັນການຫາຄູ່ເນາະ ສຳລັບຊາຍໂສດ ຍິງໂສດເນາະພີ່ນ້ອງເນາະ. ອັນນີ້ກໍເປັນກິດຈະກຳໜຶ່ງທີ່ແບບເຮັດໃຫ້ໜຸ່ມສາວໄດ້ມີໂອກາດໄດ້ໂອ້ລົມ ແລະກໍຄຸຍກັນເນາະ. ປະ ເຮົາໄປເບິ່ງກິດຈະກຳທາງດ້ານໃນກັນເລີຍດີກວ່າ. ໂອ້ຍ ຄົນຫຼາຍຄັກພີ່ນ້ອງເອີຍ. ສະບາຍດີ. ຮອດແລ້ວພີ່ນ້ອງ. ໂອ້ໂຫ ກິດຈະກຳຂອງເພິ່ນຍາວຢຽດເລີຍເນາະ ຕັ້ງແຕ່ຫົວແຖວຈົນຮອດທ້າຍແຖວ. ດຽວເຮົາຈະໄປເບິ່ງໜຸ່ມໆສາວໆກັນຕື່ມດີກວ່າ. ສະບາຍດີ ຊື່ຫຍັງເຈົ້າ? ຊື່ຫວານ. ຊື່ຫຍັງນະ? ຫວານ. ໂອ້ ເປັນສາວເຜົ່າມົ້ງບໍ່ເຈົ້າ? ໂດຍ ແມ່ນ. ຊື່ຫຍັງເຈົ້າ? ຊື່ນ້ຳຝົນ. ມາທຸກປີບໍ່ເຈົ້າ? ຮະ? ມາທຸກປີບໍ່? ໂດຍ ແມ່ນແລ້ວ. ອັນນີ້ກໍເປັນອີກກິດຈະກຳໜຶ່ງທີ່ວ່າຈັດຢູ່ໃນງານເນາະ. ອຸ້ຍ ຢ້ານເດ້ ຢ້ານເດ້ ໂອ້ຍ ຕົກແລ້ວ. ຂໍຫຼິ້ນນຳໄດ້ບໍ່ເຈົ້າ? ຂໍຫຼິ້ນແບບນີ້ບໍ? ອໍ ນີ້ ສະຫຼັບດ້ານເດ້ ສອງສອງ ບາດນີ້ນະ ຮັບເດີ. ນີ້ ສະບາຍດີ ຊື່ຫຍັງ? ຊື່ປາ. ຊື່ຫຍັງເຈົ້າ? ຊື່ປາ. ຊື່ປາ. ງາມໆແບບນີ້ຢາກຊາບຄ່າດອງເດ້ ເທົ່າໃດເນາະ? ບໍ່ມີຄ່າດອງ ໃຫ້ຟຣີ. ນີ້ ທັງງາມທັງໃຈດີພ້ອມເນາະພີ່ນ້ອງເນາະ. ປີນີ້ບໍ່ໄດ້ມີໜຸ່ມໆມາຫຼິ້ນນຳຫວາ? ບໍ່. ຫ້ວຍ ຜູ້ໃດວ່າງກໍມາຫຼິ້ນນຳນ້ອງສາວເພິ່ນໄດ້ເດີ. ປີນີ້ເພິ່ນມີແຕ່ສາວໆເດ້ ໜຸ່ມໆບໍ່ມານຳ. ເພິ່ນບອກວ່າຊຸດທີ່ເຮົາສວມໃສ່ນີ້ ຮູ້ສຶກວ່າຄືກັນເລີຍ. ເປັນພີ່ນ້ອງກັນບໍ? ເປັນໝູ່ກັນ. ເຮົາຕັດເອງຫວາ ຫຼືວ່າເຮົາເຊົ່າເອົາ? ສັ່ງເອົາ. ຄ່າຕັດຊຸດແບບນີ້ແພງບໍ່ເຈົ້າ? ແພງ. ຊຸດນີ້ 2 ລ້ານປາຍ. ຖືວ່າບໍ່ທຳມະດາເລີຍເນາະ. ຮຶບ ວ້າຍ. ງາມແບບຊີ້ຍັງຮຽນຢູ່ບໍ່ເຈົ້າ ຫຼືວ່າເຮັດວຽກລະ? ຮຽນແລ້ວ. ຮະ? ເຮັດຮ້ານເສີມສວຍ. ຢູ່ແຖວໃດ? ມື້ໜ້າຊິໄດ້ໄປໃຊ້ບໍລິການ. ຢູ່ຫຼັກ 52. ມື້ນີ້ກໍພາມາໂຍນໝາກອັນນີ້ນຳກັນເນາະພີ່ນ້ອງເນາະ ແລ້ວກໍມາທຳຄວາມຮູ້ຈັກກັບສາວໆນຳກັນ. ດຽວຈັກໜ່ອຍຈະພາເລາະເບິ່ງບັນຍາກາດອື່ນຕື່ມເນາະ ຜູ້ໃດເຄີຍມາກັນບໍ່ເນາະ ບຸນກິນຈຽງທາງປະເທດລາວ. ຄັນຫາກວ່າຍັງບໍ່ໄດ້ມາຕ້ອງມາເດີ ເປັນອີກບຸນໜຶ່ງທີ່ວ່າຄຶກຄື້ນ ແລ້ວກໍມ່ວນຊື່ນ ມີກິດຈະກຳຫຼາກຫຼາຍ ແລ້ວກໍມາເບິ່ງໜຸ່ມສາວເພິ່ນມາຫຼິ້ນ ແລ້ວກໍມາລວມໂຕກັນຢູ່ນີ້ເນາະ ທັງເຄື່ອງແຕ່ງກາຍທີ່ເປັນເອກະລັກບໍ່ຄືໃຜເນາະ. ສະໄໝກ່ອນໄດ້ຍິນເພິ່ນວ່າເຄື່ອງປະດັບອີ່ຫຍັງຕ່າງໆກັບຊຸດນີ້ເພິ່ນຈະເຮັດເອງໄດ້ ແຕ່ວ່າດຽວນີ້ເຮົາສາມາດເຊົ່າ ແລ້ວກໍສາມາດຊື້ໄດ້. ຜູ້ໃດຢາກແບບລອງໃສ່ຊຸດແບບນີ້ ງາມໆແບບນີ້ເນາະ ກໍມາລອງໄດ້ເນາະ ທັງຜູ້ຍິງຜູ້ຊາຍກໍມີຫຼາຍເນາະ. ລາຄາບໍ່ໄດ້ແພງເນາະ ຄືນ້ອງເຊົ່າ 250,000 ຄັນເປັນເງິນທາງຝັ່ງໄທກໍປະມານບໍ່ຮອດ 300 ບາດ ປະມານ 300 ປາຍນີ້ແຫຼະ ເອີ ພີ່ນ້ອງເນາະ. ອ່ະ ດຽວມື້ນີ້ກໍຊິໄດ້ເລາະຕື່ມກັນຕອນພີ່ນ້ອງ ດຽວໄປຫາຜູ້ໃດຕື່ມ ຄອມເມັນມາເດີ ເຫັນສາວໆຜູ້ໃດ ດຽວພາໄປເລາະຕື່ມ. ຂອບໃຈເດີ. ສະບາຍດີ ຊື່ຫຍັງຈ້າ? ສະບາຍດີ ຊື່ພອນເດີ. ບ້ານໃດເນາະສາວພອນນີ້? ບ້ານ 516 ໄຊສົມບູນ. ໄຊສົມບູນ. ໂດຍ. ມາທ່ຽວງານນີ້ໂດຍສະເພາະບໍ່? ໂດຍ ແມ່ນ. ມາໄດ້ຈັກມື້ແລ້ວເນຍ? ຫາກະມາມື້ນີ້ມື້ແລກ. ໂດຍ. ເປັນຈັ່ງໃດບຸນກິນຈຽງປີນີ້? ມ່ວນຢູ່ ແຕ່ວ່າບໍ່ມີຄູ່. ໂອ້ຍ ແພງ. ໃຫ້ນ້ອງພອນເຊີນຊວນມາທ່ຽວບຸນກິນຈຽງແດ່. ໂດຍ ເຊີນທຸກຄົນມາທ່ຽວບຸນກິນຈຽງປີນີ້ເດີ ປີນີ້ສຳເກດມ່ວນຫຼາຍ. ງາມໆແບບຊີ້ ຂໍຊາບຄ່າດອງໄດ້ບໍ່? ເອົາໜ້ອຍຫຼາຍປານໃດ? ບໍ່ເອົາກໍໄດ້. ໃຈດີແທ້. ໂດຍ ອັນນີ້ກະອີງນຳພໍ່ແມ່ເດີ. ແນະນຳບ່ອນທ່ຽວໃນໄຊສົມບູນດູຫັ້ນ. ໄຊສົມບູນນີ້ຈະໄປທ່ຽວຢູ່ພູຜາໄລກໍໄດ້ເດີ ຫຼືວ່າຊິໄປພູຫົວໂລ້ນບໍ່ກໍໄດ້. ນ້ອງສາວນີ້ມີອ້າຍເອື້ອຍນ້ອງກັນຈັກຄົນ? ອ້າຍເອື້ອຍນ້ອງເຮົາມີສີ່ຄົນ ອ້າຍສອງ ແລ້ວກະເອື້ອຍໜຶ່ງ. ນ້ອງສາວຫຼ້າບັດນີ້? ໂດຍ ແມ່ນ ນ້ອງສາວຫຼ້າ. ໂອ້ຍ ໂສດແທ້ໂສດປອມ? ໂສດປອມ. ເນາະ ພີ່ນ້ອງເນາະ ຄັນຢາກຕິດຕາມທາງເຟສບຸກເດ ມີເຟສບຸກບໍ່? ໂດຍ ມີ. ຊື່ວ່າຈັ່ງໃດເຈົ້າ? ບາເດີເທົ່າ. ນີ້ ເປີດວາບໃຫ້ເລີຍເດີພີ່ນ້ອງເດີ ເພື່ອໃຜໆແບບຢາກໄປກົດຕິດຕາມ ແລ້ວກໍນຳກົດໄລນ້ອງ. ຊຸດນຸ່ງມື້ນີ້ຮູ້ສຶກວ່ານຸ່ງຄືກັນເລີຍ. ແມ່ນ ເພາະວ່າໝູ່ເຮົາຫຼາຍໆຄົນຕັດນຳກັນ. ໂອ້ ແຕ່ລະປີນີ້ຊຸດຄືກັນບໍ່? ບໍ່ຄືກັນ ເພາະວ່າຕັດ ແຕ່ລະປີນີ້ຕັດບໍ່ຄືກັນເລີຍ. ໂອ້ ສະແດງວ່ານຸ່ງຊຸດໃໝ່ທຸກປີເລີຍ. ໂດຍ ເພາະວ່າຊຸດເກົ່ານີ້ກໍບໍ່ຢາກນຸ່ງແລ້ວ. ມື້ນີ້ທີມສີບົວນີ້ແມ່ນໃຜເປັນຄົນອອກແບບນີ້? ແມ່ນພວກເຮົາສອງ ສາມສາວ. ໂດຍ ແມ່ນ. ໂດຍ ຂອບໃຈຫຼາຍໆເດີ. ໂດຍ ຂອບໃຈ ມື້ນີ້ເຫັນຕົວຈິງເອື້ອຍງາມຫຼາຍ ຂອບໃຈ. ນ້ອງແຮ່ງຜູ້ງາມ. ໂອ້ຍ ຂອບໃຈ ຂອບໃຈ. ຂ້ອຍຮັກເຈົ້າເດ ວ່າຈັ່ງໃດ? ບໍ່ຮູ້ກໍ. ສະບາຍດີ ຊື່ວ່າຈັ່ງໃດເນາະ? ຊື່ມາລີ. ຮະ? ຊື່ມາລີ. ນ້ອງມາລີ ເປັນຄົນບ້ານໃດນະ? ໄຊສົມບູນ. ບ້ານດຽວກັນເລີຍ. ມີຄູ່ໂຍນອັນໝາກອັນນີ້ແລ້ວຫຼືຍັງ? ຍັງ ຍັງບໍ່ມີ. ເຊີນຊວນອ້າຍເອື້ອຍເພິ່ນມາໂຍນນຳກັນໄດ້ໄໝ? ໂດຍ ອ້າຍເອື້ອຍມາໂຍນໝາກຂອນນຳນ້ອງແດ່ເດີ. ຕື່ນເຕັ້ນ. ບໍ່ຕື່ນເຕັ້ນ. ໂອ້ຍ ມີແຕ່ຜູ້ງາມໆ. ພາກັນຮຽນຢູ່ຊັ້ນໃດແລ້ວ ຫຼືວ່າເຮັດວຽກຢູ່ໃສລະ? ດຽວນີ້ເຮັດວຽກແລ້ວ. ຢູ່ໃສຈ໊ະ? ເຮັດວຽກຢູ່ໂຮງໝໍປັກກິ່ງ. ໃຜເຈັບໃຜປ່ວຍມາຫານ້ອງໄດ້ບໍ່? ໂດຍ ໄດ້. ຢູ່ບ້ານໜອງບົວທອງເໜືອ ເມືອງສີໂຄດຕະບອງເດີ. ເຈັບປ່ວຍມາຫານ້ອງໄດ້ເດີ ເຮັດວຽກຢູ່ໂຮງໝໍປັກກິ່ງ ພີ່ນ້ອງເພິ່ນວ່າ. ແລ້ວຜູ້ນີ້ເດຊັ້ນນະ ເຮັດວຽກຢູ່ໃສ? ຄືກັນເລີຍ. ອັນນີ້ກໍຢູ່ ເຮັດວຽກຢູ່ໂຮງໝໍວຽງຈັນປັກກິ່ງຄືກັນ. ຫ້ວຍ ມີແຕ່ສາວພະຍາບານບໍ່ນີ້? ຂອບໃຈ. ມີອີກສາວໜຶ່ງເດ້ ບັດນີ້ເດ້. ສະບາຍດີ ຊື່ຫຍັງຈ໊ະ? ຊື່ເມ. ໂອ້ ສາວເມ ປີນີ້ເຮົາມີຄູ່ໂຍນໝາກຂອນແລ້ວຫຼືຍັງ? ມີແລ້ວ. ຜູ້ໃດນະ ຜູ້ໃດນະ ຊີ້ດູ. ນີ້ ເປັນຈັ່ງໃດປີນີ້ບ້ານເຮົາ? ຮູ້ສຶກວ່າມ່ວນຫຼາຍ ແລ້ວກໍຮູ້ສຶກຕື່ນເຕັ້ນ ເນາະ. ຄືງານອັນນີ້ເພິ່ນຈັດນີ້ ເອື້ອຍເຫັນວ່າມັນກໍຈະມີແຕ່ລະແຂວງ ແລ້ວກໍແຕ່ລະບ້ານທີ່ແບບບໍ່ຊ້ຳກັນ. ເຮົານີ້ໄປທຸກງານບໍ່? ເຮົາກໍມາ ຫາກໍໄດ້ມາແຕ່ງານມີສຳເກດ. ແລ້ວມີແຜນຈະໄປງານໃສຕື່ມບໍ່? ໜ້າຈະຫຼັກ 10. ຫຼັກ 10. ແມ່ນ. ງານບຸນກິນຈຽງນີ້ເພິ່ນຈັດປະມານຊ່ວງເດືອນໃດຫາເດືອນໃດ? ເດືອນ 11 ຫາເດືອນ 12. ເນາະ ພີ່ນ້ອງ ກໍຖືວ່າຍາວນານເດ້ ຍາວນານເລີຍເນາະ. ໃຜຢາກມາທ່ຽວບຸນກິນຈຽງເນາະ ທາງປະເທດລາວ ປະເທດໄທ ຫຼືວ່າຢູ່ຕ່າງປະເທດ ຢູ່ໃສຈັດເນາະ ກໍສາມາດມາມ່ວນຊື່ນນຳກັນໄດ້ເນາະ. ຖືວ່າເປັນອີກກິດຈະກຳໜຶ່ງທີ່ວ່າດີ ແລ້ວກໍເພິ່ນສືບສານ ເຂົາເຈົ້າເອີ້ນວັດທະນະທຳໄດ້ດີ ແລ້ວກໍໄດ້ງົດງາມຫຼາຍ. ຂອບໃຈເດີ ມີແຕ່ຜູ້ງາມໆເລີຍ. ຊຸດຕັດຮ້ານດຽວກັນບໍ່ນີ້ເຈົ້າ? ໂດຍ ແມ່ນ. ເອື້ອຍຂໍຖາມສາວໆໜ່ອຍໄດ້ບໍ່? ຕັດຊຸດງາມໆແບບນີ້ແພງບໍ່? ບາງເທື່ອເອື້ອຍມີໂອກາດເອື້ອຍຢາກໄປຕັດຊີ້ນະ. ອໍ ປະມານ 6 ແສນ 6 ແສນ. ເຄື່ອງປະດັບນຳບໍ່? ບໍ່ແມ່ນ ສະເພາະເສື້ອກັບ 6 ແສນ ກະໂປງບໍ່ແມ່ນ ຕົວນີ້ບໍ່ໄດ້ ແມ່ນບໍ່ ຕ່າງຫາກ. ລວມໝົດຊຸດເຮົາທັງໝວກ ເຄື່ອງປະດັບ ແລະ ຊຸດນີ້ປະມານເທົ່າໃດ ບອກໄດ້ບໍ່? ປະມານລ້ານໜຶ່ງ ລ້ານປາຍ. ເອ ງົດງາມອີ່ຫຼີ ແລ້ວກໍມີເອກະລັກພ້ອມ. ຍ້ອນໃຫ້ໃຜບາດນີ້? ຍ້ອນໃຫ້ລາວ ນີ້ບໍ? ໂດຍ ແມ່ນ. ໂອ້ ຄັນມັນເຫ່ຍນີ້ເປັນຫຍັງບໍ່? ບໍ່ເປັນ ໂດຍ ແຕ່ວ່າເຮົາຈະມີກົດອັນໜຶ່ງວ່າ ຖ້າວ່າເຮົາຕັ້ງກົດຫຼິ້ນເນາະ ວ່າຜູ້ໃດເຮັດຕົກກະໄດ້ເສຍ ແບບວ່າເຮົາຈະແກ້ໝວກໃຫ້ບໍ່ ແກ້ເຄື່ອງປະດັບໃຫ້ບໍ່ນະ. ແຕ່ວ່າ ໂດຍ ແມ່ນ ແຕ່ອັນນີ້ແມ່ນເຮົາຍັງບໍ່ໄດ້ຕັ້ງຊື່ ເຮົາຈະຕັ້ງສະເພາະທີມທີ່ວ່າເຮົາຈະຫຼິ້ນນຳກັນຊີ້ນະ. ໃຜເສຍນີ້ກໍຕ້ອງມີກະຕິກາ ຕ້ອງເອົາຂອງຂວັນໃຫ້ກັນ. ແມ່ນ ຖ້າວ່າບໍ່ໄດ້ຖື ບໍ່ມີຂະໜົມ ບໍ່ມີຫຍັງ ກະແກ້ເຄື່ອງປະດັບບໍ່ ແກ້ໝວກບໍ່ ຫຍັງຫັ້ນນະ. ແລ້ວອັນນີ້ນີ້ ເປັນກິດຈະກຳນີ້ນີ້ເພື່ອຫຍັງເຈົ້າ? ຫຼິ້ນເພື່ອໃຫ້ໜຸ່ມສາວເຮົາໄດ້ລົມກັນ ແລ້ວກະມີເກມເນາະ ເຂົາຖາມວ່າໃຜເສຍ ຕ້ອງໄດ້ປົນເຄື່ອງປະດັບໃຫ້ກັນ. ແມ່ນ. ຊົນເຜົ່າມົ້ງນີ້ເພິ່ນມີຈັກພາກພື້ນ ຫຼືວ່າຊົນເຜົ່າ? ກະມີຫຼາຍຊົນເຜົ່າຢູ່ ໂດຍຈະມີມົ້ງຂາວ ມົ້ງຂຽວ ມົ້ງດຳ ມົ້ງລາຍ ແລ້ວແຕ່ລະຄຳເວົ້າຫັ້ນຈະບໍ່ຄືກັນ ແຕ່ລະສຳນຽງຈະບໍ່ຄືກັນ. ແລ້ວນ້ອງນີ້ມົ້ງຫຍັງ? ເປັນມົ້ງຂາວ. ໝູ່ນ້ອງກະມົ້ງຂາວບໍ? ໂດຍ ແມ່ນ. ເອກະລັກຂອງມົ້ງຂາວຈະເປັນແນວໃດ ຕ່າງຈາກມົ້ງຂຽວ? ເຄື່ອງນຸ່ງຫັ້ນຈະຄ້າຍກັນຢູ່ ແຕ່ວ່າກະໂປງຈະເປັນສີຂາວ. ອໍ ເປັນສີຂາວ. ໂດຍ ແລະຂຽວກໍເປັນສີຂຽວ. ສີຂຽວຈະເປັນແບບລາຍໆ ຄືທີ່ນ້ອງນຸ່ງນີ້ ແລ້ວກະຄືທີ່ອັນນ້ອງສາວຄົນນັ້ນເພິ່ນນຸ່ງ ແລ້ວກະແມ່ນລາຍໆ ແລ້ວເພິ່ນຈະແມ່ນມົ້ງຂຽວ. ໂດຍ. ອຸ້ຍ ຄັກເລີຍ. ແລ້ວໄປຖາມແດ່ ເມນູຫຼັກອາຫານທ້ອງຖິ່ນຂອງງານບຸນກິນຈຽງນີ້ ທີ່ມາແລ້ວຕ້ອງກິນນີ້ແມ່ນຫຍັງ? ຈະຕ້ອງໄດ້ຕຳເຂົ້າປາປາ. ຕຳມາແຕ່ບ້ານຫວາ? ຕຳຢູ່ບ້ານ ແລ້ວກະກິນຢູ່ບ້ານ. ໂດຍ ແລ້ວກໍຈະມີໄກ່ ຕົ້ມໄກ່ ແລ້ວກໍຈະມີໄຂ່. ໂດຍ. ແລ້ວຢູ່ງານນີ້ເພິ່ນມີຂາຍບໍ່? ຢູ່ງານນີ້ບໍ? ໂດຍ ເພິ່ນມີ. ໂດຍ. ຈັກໜ້ອຍຊິໄດ້ໄປຊອກກິນກ່ອນ ຄັນມາກໍໄປກິນນຳກັນເດີ. ໂດຍ ໄດ້. ຂໍຫຼິ້ນນຳແດ່. ຊື່ວ່າແນວໃດນະ? ຊື່ນ້ຳ. ຊື່ນ້ຳ. ແລ້ວກໍຢ່ອນໄປ ແລ້ວກໍ ໄດ້ກະຫຼິ້ນແປງ. ໄດ້ຢູ່ບໍ່ແບບນີ້? ໄດ້ຢູ່. ງາມໆແບບຊິໂສດບໍ່? ໂສດ. ອຸ້ຍ ຄັນໂສດນີ້ຂໍຊາບໄດ້ບໍ່ ຄ່າດອງນີ້ເອົາຫຼາຍປານໃດ? ບໍ່ຮູ້ ຕ້ອງໄປຖາມພໍ່ແມ່. ຮຽນຈົບແລ້ວຫວາ ຫຼືວ່າຍັງຮຽນຢູ່? ໂດຍ ຮຽນຈົບແລ້ວ. ເຮັດວຽກຢູ່ໃສດຽວນີ້? ບໍ່ໄດ້ເຮັດວຽກ ມາຮຽນພາສາຈີນ ຮຽນພາສາຈີນ. ໂດຍ ເຮົາມາຫຼິ້ນແບບນີ້ທຸກປີບໍ່? ໂດຍ ຫຼິ້ນທຸກປີ. ມາກັນຈັກຄົນມື້ນີ້? ມາກັນສີ່ຄົນ ແລ້ວກໍອ້າຍຜູ້ໜຶ່ງ. ໂດຍ ຂອບໃຈເດີ. ໂດຍ. ສະບາຍດີ ຊື່ຫຍັງນະ? ເອີ້ນລັດດາກໍໄດ້. ໂດຍ ມື້ນີ້ເຮົາມີຄູ່ແລ້ວຫຼືຍັງນີ້? ຍັງບໍ່ມີ. ໂສດບໍ່? ບໍ່ໂສດ. ມີຄອບຄົວແລ້ວຫວາ? ຍັງ. ແລ້ວຖາມແດ່ໄດ້ບໍ່ ຄັນແບບຢາກຈີບສາວເຜົ່າມົ້ງຊີ້ນີ້ ຕ້ອງມີຄ່າດອງໜ້ອຍຫຼາຍປານໃດຈຶ່ງສາມາດຄອບຄອງໄດ້ ຈຶ່ງສາມາດຂໍອີ່ພໍ່ອີ່ແມ່ໄດ້? ອັນນີ້ບໍ່ແນ່ໃຈ ເພາະວ່າແຕ່ລະແຂວງມັນບໍ່ຄືກັນ. ຢູ່ບ້ານນ້ອງແມ່ນແຂວງໃດ? ນ້ອງຢູ່ແຂວງບໍ່ແກ້ວ. ປະມານເທົ່າໃດບອກໄດ້ບໍ່? ຄັນຕາມປະເພນີຊົນເຜົ່າມົ້ງເຮົານີ້ ໜ້າຈະປະມານ 40,000 ຄັນຕ່ຳສຸດແມ່ນ ຄັນທີ່ວ່ານ້ອງຮູ້ຈັກແມ່ນປະມານນັ້ນ ແຕ່ວ່າແຂວງອື່ນອາດຈະຫຼາຍກວ່າ ຫຼືວ່າແລ້ວແຕ່ອັນເຂົາເບິ່ງທາງອັນໄຟສາຍ. ອັນນີ້ຂຶ້ນກັບຄວາມສາມາດຂອງຝ່າຍຊາຍແມ່ນບໍ່? ໂດຍ ເຫຼົ້າໄຫໄກ່ໂຕເດ ຕ້ອງມີບໍ່? ຮະ? ເຫຼົ້າໄຫໄກ່ໂຕຕ້ອງມີບໍ່? ມີ ມີ ແມ່ນ ມີເນາະ ແມ່ນ. ຈັດງານກິນດອງແຕ່ລະເທື່ອນີ້ຈັກມື້? ມື້ໜຶ່ງແມ່ນຂອງທາງຝ່າຍຍິງ ມື້ໜຶ່ງແມ່ນທາງຂອງຝ່າຍຊາຍ. ຈັດແລ້ວຫວາຂອງເຈົ້າຂອງນະ? ຍັງ ຍັງບໍ່ໄດ້ຈັດ. ຄັນຈັດມື້ໃດກໍເອີ້ນແດ່ເດີ. ໂດຍ ໄດ້ ໄດ້ ໃຈ. ຊື່ຫຍັງຈ້າ? ຊື່ໄມເລຍ. ຮະ? ໄມເລຍ. ໄມເລຍ. ຊື່ຫຍັງເຈົ້າ? ມື້ນີ້ພາກັນມາຈັກຄົນ? ສີ່ຄົນ. ສີ່ຄົນ ອີກສອງຄົນໄປໃສລະ? ພຸ້ນແລ້ວ. ອໍ ອັນນີ້ເດ ມາແບບນີ້ມີຄູ່ບໍ່ປີນີ້? ບໍ່ມີ ມານຳເອື້ອຍຊື່ໆ. ເຮົາມາງານແບບນີ້ທຸກປີບໍ່ເຈົ້າ? ມາທຸກປີ. ຊຸດທີ່ໃສ່ນີ້ເຂົາຈະເອີ້ນຊຸດອີ່ຫຍັງ? ສຸມຮອງໄຟຊ້າງຕິ ສຸມຮອງໄຟຊ້າງ ແມ່ນບໍ່? ແມ່ນບໍ່? ອັນມົ້ງນີ້ເຂົາເຈົ້າມີຈັກ ໄດ້ຍິນວ່າເຂົາເຈົ້າມີມົ້ງຂຽວ ມົ້ງຂາວ ມົ້ງແດງ. ແມ່ນແລ້ວ. ເຈົ້າໂຕນີ້ມົ້ງຫຍັງເຈົ້າ? ມົ້ງຂາວ. ມົ້ງຂາວ. ແມ່ນ. ຄືນຸ່ງຊຸດສີແດງ. ອັນນີ້ເປັນຊຸດແຟຊັ່ນ ຊຸດປະຍຸກບໍ່ເຈົ້າ? ແມ່ນໆ. ຊຸດນີ້ຮູ້ສຶກວ່າຄືກັນເລີຍ ຊ່າງຕັດຫຍິບເອງເລີຍຫວາ? ແມ່ນ ຊ່າງຕັດເອງ. ແລ້ວແບບເດ ຜູ້ໃດເປັນຄົນອອກແບບ? ເອື້ອຍເປັນຄົນອອກແບບ. ເອື້ອຍແມ່ນຜູ້ໃດ ຜູ້ນີ້ບໍ່? ຮະ? ຜູ້ນີ້ບໍ່ອອກແບບ? ບໍ່ແມ່ນ ຂ້ອຍແມ່ນນ້ອງ ອັນນີ້ເປັນເອື້ອຍ ແລ້ວກໍຍັງມີເອື້ອຍອີກຄົນໜຶ່ງ ແຕ່ວ່າເຂົາເຈົ້າຍັງບໍ່ທັນມາ. ເປັນເອື້ອຍນ້ອງກັນຫວາ? ແມ່ນ. ໂອ້ຍ ງາມໆແບບຊີ້ ຂໍເຟສບຸກແດ່ໄດ້ບໍ່? ໄດ້. ຄັນຢາກຈີບນີ້ຂໍສະເປັກແດ່ໄດ້ບໍ່? ງ່າຍໆ ແບບໃດກໍໄດ້ ແຕ່ວ່າຂໍໃຫ້ສູງກວ່ານ້ອງອີກໜ້ອຍໜຶ່ງ. ນ້ອງສູງເທົ່າໃດ? ປະມານ 160 ປາຍ. 160 ປາຍ ປະມານ 165 ຂໍ 166 ກໍໄດ້ ເພິ່ນວ່າໜ້ອຍໜຶ່ງ. ແມ່ນ. ນີ້ພີ່ນ້ອງ ເພິ່ນເປີດວາເຟສບຸກເນາະ ສາມາດໄປຕິດຕາມກົດໄລໃຫ້ນ້ອງສາວເພິ່ນໄດ້ເດີ. ແລ້ວອີກຄົນໜຶ່ງເດ ຂໍເຟສບຸກແດ່ໄດ້ບໍ່? ບ້ານຢູ່ໃສເຈົ້າ? ຢູ່ບ້ານທົ່ງນາມີ ແຕ່ວ່າມາກິນ ຮະ? ຢູ່ບ້ານທົ່ງນາມີ ແຕ່ວ່າມາກິນຈຽງທີ່ສັນເກດ. ແມ່ນລະ? ແມ່ນ. ຄືເປັນຫຍັງເຮົາຕ້ອງມາຢູ່ນີ້? ອັນນີ້ເປັນງານໃຫຍ່ຂອງປີເລີຍບໍ່ ຫຼືວ່າແນວໃດ? ອັນນີ້ແມ່ນທີ່ບ້ານ ມັນກິນໄດ້ສອງສາມມື້ແລ້ວ ເຮົາກໍເລີຍມາທີ່ນີ້. ເຊີນຊວນມາທ່ຽວເປັນພາສາມົ້ງໃຫ້ຟັງແດ່ເຈົ້າ. ແປວ່າຫຍັງ? ມາກິນຈຽງນຳກັນ. ມື້ນີ້ກໍພາມາໂຍນບັກຄ້ອນ ແລ້ວກໍທຳຄວາມຮູ້ຈັກກັບໜຸ່ມໆສາວໆກັນເລັກນ້ອຍແລ້ວເນາະພີ່ນ້ອງ. ດຽວຈັກໜ້ອຍເຮົາຈະອອກໄປຍ່າງເລາະເບິ່ງບັນຍາກາດພາຍໃນງານກັນຕື່ມ. ໃນນີ້ນະ ເພິ່ນກໍມີກິດຈະກຳຫຼາຍຢ່າງເລີຍເນາະ ທັງມາຕີບຸນ ໂຍນບັກຄໍ້ ຊົນງົວ ແລ້ວກໍ ໂອ້ຍ ອີກຫຼາຍເນາະ. ດຽວເຮົາຈະໄປເບິ່ງບັນຍາກາດທາງດ້ານນອກກັນຕື່ມ ແລ້ວກໍຊອກແນວກິນເຂົ້າກ່ອນ ເພາະວ່າເລີ່ມຫິວເຂົ້າແລ້ວ. ໃຫ້ຈັກຄະແນນພີ່ນ້ອງ ມື້ນີ້ເປັນສາວມົ້ງ? ໄປ. ໄດ້ມາແລ້ວພີ່ນ້ອງ ເຂົ້າປາປ່າ. ຫິວເຂົ້າ ຕອນນີ້ 12 ໂມງແລ້ວພີ່ນ້ອງເອີຍ. ຫອມ. ອັນນີ້ກໍຈະເປັນເຂົ້າໜຽວ ເຂົາເຈົ້າເອົາໄປຕຳ ບໍ່ແນ່ໃຈວ່າເຂົ້າໜຽວຫຼືເຂົ້າເຈົ້າ ເຂົາເຈົ້າເອົາໄປຕຳໃຫ້ມັນມຸ່ນໆເນາະ ແລ້ວກໍເອົາໄປຂາງໄຟປີ້ງແບບນີ້ເນາະ ຈະສຸກນະ. ກໍແຊບໄປອີກແບບເນາະພີ່ນ້ອງເນາະ. ໃນນີ້ເພິ່ນຈະເອືອບ ເພາະວ່າມັນຈະມີຄວາມຫວານໆນຳ. ມີແຮງເດ້. ໄປເລາະຫາແນວກິນກັນຕໍ່ຢູ່ທາງດ້ານເທິງເນາະ ນຳນ້ອງມາເລີຍ. ອັນນີ້ຄືບັນຍາກາດບຸນກິນຈຽງທາງ ສປປ ລາວ ພີ່ນ້ອງເອີຍເນາະ ຄຶກຄື້ນຂະໜາດປີນີ້ນະ ແນວຢູ່ແນວກິນນີ້ຖືວ່າຫຼາກຫຼາຍຢ່າງເລີຍເດ້. ແຕ່ວ່າເຮົາຊິໄດ້ຫຍັງກິນຕໍ່ໄປເນາະ? ເປັນຈັ່ງໃດກັນແດ່ທຸກຄົນ? ມື້ນີ້ກໍພາມາເລາະງານເທດສະການບຸນກິນຈຽງຢູ່ທີ່ ສປປ ລາວເນາະ, ກໍຖືວ່າເປັນອີກກິດຈະກຳໜຶ່ງ ແລ້ວກໍຮີດຄອງປະເພນີໜຶ່ງທີ່ດີງາມ ແລ້ວກໍສືບທອດຕໍ່ກັນມານີ້ຍາວນານ ແລ້ວກໍເປັນເອກະລັກທີ່ແບບເຫັນແລ້ວເຮົາກໍຈົດຈຳ ແລ້ວກໍວ້າວອີ່ຫຼີເນາະ ກັບຊຸດເອີຍ ແລ້ວກັບວັດທະນະທຳອີ່ຫຍັງຕ່າງໆເອີຍ. ມື້ນີ້ກໍນ້ອງພາມາງານເທດສະການນຳກັນເນາະ, ຖືວ່າຈະຖືກອົກຖືກໃຈພໍ່ແມ່ພີ່ນ້ອງເນາະ. ຄັນຫາກວ່າພີ່ໆທາງບ້ານທາງໃດເນາະ ວ່າງປີໜ້າກໍມານຳກັນໄດ້ເດີ. ງານເພິ່ນກໍຈັດຕັ້ງແຕ່ຊ່ວງທ້າຍປີເນາະ, ກໍເປັນປະມານເດືອນ 11 ຫາເດືອນ 12 ເນາະ ຫຼືວ່າວັນທີ 1 ເດືອນ 1 ລາວ ປະມານນີ້ເນາະ. ກໍຖືວ່າເປັນງານສະເຫຼີມສະຫຼອງຜົນລະປູກ ແລະກະກິດຈະກຳໜຸ່ມສາວໄດ້ມາໂອ້ມາລົມກັນເນາະພີ່ນ້ອງເນາະ. ຖືວ່າເປັນມື້ພັກຜ່ອນດີໆ ທີ່ຫຼາຍໆຄົນໄດ້ແຕ່ງຊຸດງາມໆມາໂຊກິດຈະກຳເນາະ, ບໍ່ວ່າຈະເປັນຊົນງົວ ແລ້ວກະຕີບຸ້ນ ໂຍນໝາກຄໍ້ ແລ້ວກະອີກຫຼາກຫຼາຍຢ່າງເນາະ. ໃຜມີຂໍ້ມູນເພີ່ມເຕີມກໍສາມາດແນະນຳນ້ອງຕື່ມໄດ້ເດີ. ອັນນີ້ກໍເປັນປີແລກເນາະ ທີ່ວ່າໄດ້ມານຸ່ງຊຸດແບບນີ້. ທີ່ຈິງນ້ອງເອງກໍມາ 2-3 ປີແລ້ວແຫຼະເນາະພີ່ນ້ອງເນາະ. ຄັນຫາກວ່າມີໂອກາດຢາກໄປເລາະແຖວຊຽງຂວາງນຳ, ເພິ່ນບອກວ່ານັ້ນກໍເປັນງານໃຫຍ່ເລີຍ. ແລ້ວກໍມື້ນີ້ຊິໄດ້ຂໍຕົວໄປກ່ອນເດີພີ່ນ້ອງເດີ. ຄັນຫາກວ່າມາທ່ຽວວຽງຈັນ ຫຼືວ່າມາທ່ຽວລາວ ຫຼືວ່າມາທ່ຽວແຂວງໃດ ຢາກມາງານບຸນກິນຈຽງຢູ່ ສປປ ລາວ ກໍມາໄດ້ເດີພີ່ນ້ອງ. ຫຼືວ່າທາງບ້ານຂອງທຸກຄົນຈັດກັນແລ້ວຫຼືຍັງ, ຈັດກັນມື້ໃດ ຄອມເມັນບອກນ້ອງແດ່. ມື້ນີ້ຊິໄດ້ຂໍຕົວໄປກ່ອນລະ, ບາຍບາຍ ສະບາຍດີ.